ມາແລ້ວພີ່ນ້ອງ ແລ້ວຢາກໃຫ້ເບິ່ງເດີ. ໂອ້ ໃຫ້ເບິ່ງຫຍັງ? ນີ້ນະ ນີ້ນະ ນີ້ນະ. ສາວຕ້ອຍກຳລັງຫາຫຍັງ? ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບສາຄອນຄືເກົ່າ. ມື້ນີ້ສາຄອນຊິໄດ້ມາຖ່າຍຄລິບຢູ່ບໍລິເວນທີ່ວ່າສາຄອນມາເຮັດວຽກເນາະພີ່ນ້ອງ. ແຕ່ວ່າບໍ່ບອກເນາະວ່າເຮັດວຽກຢູ່ໃສເນາະພີ່ນ້ອງ. ມີແຕ່ວ່າຊິຖ່າຍໃຫ້ພໍ່ແມ່ພີ່ນ້ອງມາເບິ່ງວ່າເຮັດວຽກຫຍັງເນາະ ແລ້ວກະເຮັດຫຍັງໃນແຕ່ລະມື້ ຫຼືວ່າຕອນເຊົ້າຕອນແລງເນາະ. ໄປເບິ່ງເລີຍເນາະ ເຂົ້າໄປຂ້າງໃນເລີຍເນາະ. ມາຮອດບ່ອນຈຸດທີ່ວ່າສາຄອນມາເຮັດວຽກເນາະພີ່ນ້ອງ. ສາຄອນເຮັດວຽກກະແມ່ນຕຳແໜ່ງປີ້ງເດີພີ່ນ້ອງ. ຖ້າຜູ້ໃດບໍ່ຄົບສັງເກດ ສາຄອນແມ່ນປີ້ງປາເນາະ ປີ້ງປາ ແລ້ວກະປີ້ງນົມໝູ ປີ້ງໄສ້ກອກອີສານ ປີ້ງຊອງໄຫ້. ນີ້ກະເປັນອ່າງປາເນາະພີ່ນ້ອງ ອ່າງປານິນເນາະ. ປານິນກະແມ່ນປີ້ງແບບເຮັດປາປີ້ງ ຫຼືວ່າພັນປອກພັນປາເນາະພີ່ນ້ອງ. ແມ່ນຕັກປາແຕ່ນີ້ນະ ຕັກປາແລ້ວກະເອົາມາປີ້ງຢູ່ນີ້ເນາະພີ່ນ້ອງ. ເປັນເຕົາ ຖ່ານກໍຊິມີຄົບເນາະ ເພາະວ່າສາຄອນກໍໄດ້ມາເອົາຖ່ານບາງຢ່າງ ໄປເບີກຖ່ານເນາະພີ່ນ້ອງ ຍົກສອບ. ບໍລິເວນນີ້ກໍຊິເປັນບໍລິເວນທີ່ວ່າສາຄອນນັ່ງຂົ້ວປອກຂົ້ວປາຫຍັງເນາະພີ່ນ້ອງ. ປາກະຊາບກໍມີ ເຫຼັກປີ້ງນີ້ ຊ່ວງນີ້ກໍຈະບໍ່ໄດ້ໃຊ້ປານໃດເດີ ເພາະວ່າໃຊ້ຊ່ວງເທດສະການເນາະພີ່ນ້ອງ. ເວລານັ້ນແຂກຊິຫຼາຍໆ ເຂົາສັ່ງພັນປາກໍ 40 ຊຸດ ປະມານນັ້ນເນາະພີ່ນ້ອງ ຕໍ່ມື້ ຫຼືວ່າ 50 ໂຕເນາະ ປີ້ງຍາມເວລາເທດສະການ. ນີ້ກໍຊິເປັນຄົວສາຄອນເນາະພີ່ນ້ອງ. ຄຽງກໍຈະແມ່ນຊິລາງໄວ້ແບບນີ້ເນາະ ແລ້ວກໍເຫຼັກປີ້ງ ເຫຼັກໜີບເນາະພີ່ນ້ອງ ກໍຊິມີ ແລ້ວກໍຝາຍໂຕ້ເນາະ ຝາຍໂຕ້ເວລາໃສ່ຊອງ. ສາຄອນຂົ້ວປານີ້ແມ່ນສາຄອນຊິຂົ້ວແບບປາໜຶ້ງປາທອດເນາະ ປາທອດນີ້ແມ່ນແລ່ເນາະພີ່ນ້ອງ ແຕ່ວ່າຊິບໍ່ໄດ້ຖ່າຍໃຫ້ພີ່ນ້ອງມາເບິ່ງເນາະ. ແຕ່ກໍຊິເປັນເຫຼັກປີ້ງ ມັນຈະມີເຫຼັກປີ້ງນ້ອຍ ປີ້ງໃຫຍ່ເນາະພີ່ນ້ອງ. ວ່າເຫຼັກປີ້ງກໍແມ່ນລ້າງແລ້ວເນາະ. ມັນກະເຫັນວ່າໃສ່ຖ່ານໜ້ອຍກະອັນນັ້ນກ່ອນ ໃສ່ຖ່ານໜ້ອຍກະແມ່ນປ່ອຍກ່ອນເນາະ. ມີກັນ ມີຍາມເວລາປີ້ງອອກມາແລ້ວຊິຄ່ອຍປີ້ງເນາະພີ່ນ້ອງ. ນີ້ກະຫາ 7 ໂມງປາຍແລ້ວພີ່ນ້ອງ ແຂກກໍບໍ່ທັນມາ ກໍກຽມໄວ້ກ່ອນ. ຖ່ານກໍຄົບ ເຫຼັກປີ້ງກໍລ້າງແລ້ວ ແລ້ວກໍຖ່ານກໍແມ່ນດັງໄຟເນາະ ອອຍໄຟ ເຫຼັກປີ້ງກໍແມ່ນລ້າງໝົດ. ປາຍັງບໍ່ທັນໄດ້ຂົ້ວເດີພີ່ນ້ອງ ຈັກໜ້ອຍຊິຂົ້ວເນາະ ກໍເລີຍມາຖ່າຍຄລິບກ່ອນ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງມາເບິ່ງວ່າສາຄອນເຮັດວຽກຫຍັງ. ເງິນເດືອນເລີ່ມຕົ້ນ ອັນສາຄອນເຮັດກໍ 2 ລ້ານປາຍພີ່ນ້ອງ ແຕ່ວ່າປາຍເທົ່າໃດບໍ່ຮູ້ເນາະ ມີແຕ່ວ່າບອກສ່ຳນັ້ນຊື່ໆ. ສາຄອນເຮັດວຽກກໍໜັກເນາະພີ່ນ້ອງ ຢູ່ໃກ້ໄຟ ໂຄດຮ້ອນເລີຍພີ່ນ້ອງ ຍາມເວລາແຂກສັ່ງອາຫານຫຼາຍ ບໍ່ວ່າຈະປີ້ງນົມໝູ ປີ້ງແຈ່ວໄຫ້ ປີ້ງຄໍໝູ ຫຼືວ່າກຸ້ງເຜົາຫຍັງ ແມ່ນສາຄອນປີ້ງໝົດພີ່ນ້ອງ. ແບບທີ່ວ່າແບບສາຄອນເຮັດກະຫຼາຍເຕີບເນາະພີ່ນ້ອງ ຫຼືວ່າປາຕົ້ມ ຫຼືວ່າສັບໄກ່ ແມ່ນສາຄອນສັບໄກ່ ຫຼືວ່າປາຕົ້ມ ປາທອດ ປາໜຶ້ງ ແມ່ນສາຄອນໄດ້ຂົ້ວໃຫ້ເຂົ້າໝົດພີ່ນ້ອງ. ຂົ້ວແລ້ວ ແລ້ວເອົາໄປເຂົ້າຢູ່ໃນເນາະພີ່ນ້ອງ ເພື່ອໃຫ້ເຊຟເຮັດເນາະພີ່ນ້ອງ. ສາຄອນໄດ້ເຮັດ ເມື່ອຍສຸດກໍແມ່ນວັນທີ 20 ແລ້ວກໍເທດສະການເນາະ ແຕ່ວ່າແຂກຫຼາຍ. ຖ້າວັນທຳມະດາກໍບໍ່ເມື່ອຍປານໃດພີ່ນ້ອງ ເຮັດທັນຢູ່. ຄືມື້ນີ້ແຂກກໍໄດ້ຈອງອາຫານເນາະ ເພາະວ່າຈັກອາຫານທ່ຽງ ແຕ່ວ່າເບິ່ງບໍ່ທັນລະອຽດເນາະ. ແຕ່ວ່າຈອງອາຫານມື້ນີ້ ສາຄອນໄດ້ຂົ້ວມື້ວານນີ້ເນາະ ຂົ້ວປາ ກໍຂົ້ວໄວ້ ຢ້ານວ່າຂົ້ວມື້ນີ້ບໍ່ທັນເນາະພີ່ນ້ອງ. ມັນຊິມີປາເຄິ່ງເນາະ ປາເຄິ່ງໂຄດໃຫຍ່ເລີຍພີ່ນ້ອງ. ມື້ນີ້ສາຄອນກໍໄດ້ສັບໄວ້ແລ້ວ ວານນີ້ກັບຈອນເນາະ ໄດ້ສັບໄວ້ ໄດ້ເຮັດໄວ້. ເຮັດວຽກບ່ອນສາຄອນກໍແມ່ນສອງຄົນເຮັດເດີພີ່ນ້ອງ ເພາະວ່າເຮັດຜູ້ດຽວກໍມັນຮ້ອນເນາະ ເຮັດຜູ້ດຽວກໍຄືຊິບໍ່ໄຫວເນາະ. ຍັງເຮັດສອງຄົນກໍປ່ຽນກັນເຂົ້າ ປ່ຽນກັນອອກເນາະ. ແຕ່ວ່າເຮັດບ່ອນນີ້ ແຕ່ວ່າຜູ້ໜຶ່ງຍັງບໍ່ທັນໄດ້ມາເນາະພີ່ນ້ອງ. ດຽວ ວ່າລາວເມົາຄ້າງ ບໍ່ທັນໄດ້ມາ. ມື້ນີ້ກໍໄດ້ຖ່າຍຄລິບ ກໍຍ້ອນວ່າພີ່ທອງອອລສະຕາລາວລືມຂາຕັ້ງກ້ອງ ລາວບໍ່ໄດ້ເອົາເມືອໄປຈັກ ກໍເລີຍເອົາຂາຕັ້ງກ້ອງລາວມາຖ່າຍ. ປົກກະຕິສາຄອນກໍໄດ້ຈັບແຕ່ມືກັບມືເນາະ ຈັບກ້ອງແບບນີ້ເນາະ. ອັນນີ້ກໍໄດ້ຖ່າຍ ເຮັດວຽກນີ້ກໍຊິຫຼັກໄຫຼແລ້ວເນາະພີ່ນ້ອງ ເພາະວ່າໜຶ່ງກໍໃກ້ຄົນລ້າງຈານລ້າງຖ້ວຍເລີຍພີ່ນ້ອງ. ທ່ານນີ້ເບິ່ງຂ້ອຍເຮັດເນາະ ມື້ນີ້ລ້າງຖ້ວຍ. ໃສ່ວ່າຊິຍ້າຍເຮັດບ່ອນພຸ້ນ ເຂົາບໍ່ໄດ້ຍ້າຍບໍ່? ຍ້າຍບໍ່? ຢ່າເວົ້າເສຍຫຼາຍ ສາວລ້າງຖ້ວຍລ້າງຈານກໍມີຜົວໝົດແລ້ວເດີພີ່ນ້ອງ. ມີແຕ່ສາຄອນຄົນດຽວທີ່ວ່າໂສດເນາະ. ເມຍໂສດ ເມຍສາມ ແບບ ຈັກກະຕາມື້ນີ້ ສີ່ບໍ່? ໄດ້ບໍ່ ຫ້າກະຕາ. ນີ້ແຫຼະເນາະ ວຽກໜັກວຽກເບົາມັນຂຶ້ນກັບເຮົາເຮັດເນາະພີ່ນ້ອງ. ລ້າງຖ້ວຍລ້າງບ່ວງນີ້ກະເມື່ອຍເດີພີ່ນ້ອງ ເທດສະການໂຄດຫຼາຍເລີຍ ຈົນບໍ່ໄດ້ພັກເລີຍນະ. ລ້າງ ຄືວ່າແບບ ໂອ້ ສາວໃສ່ ຍໍຖ້ວຍພີ່ນ້ອງ ຄືບໍ່ໃສ່ຄົວເນາະ. ເອົາເດ້ ເອົາ ໂອ້ຍ ໜັກ ບໍ່ເອົາຕົວນີ້ ບໍ່ເອົາຕົວນີ້ ບໍ່ເອົາ ຕົວນີ້ນະ. ເປັນຫຍັງ? ໜັກ ໜັກ. ໂອ້ ຖ່າຍຄລິບບໍ່? ອໍ ນີ້ເນາະ ຊ່ວຍຜູ້ສາວເນາະ ພີ່ນ້ອງ. ໂອ້ຍ ແລ້ວກໍມີຜູ້ສາວຢູ່ໃນເນາະພີ່ນ້ອງ ສາມຄົນ. ໜ້າຕານີ້ມີແຕ່ພວກແຈ່ມໆເນາະພີ່ນ້ອງ. ນີ້ກໍຊິມາເບິ່ງສາວຕິດເນາະພີ່ນ້ອງ ທີ່ວ່າເພິ່ນໜຶ້ງເຂົ້າຖ້າເນາະ. ຊິສຸກແລ້ວຫວາ? ເຂົ້າໜຽວ ແລ້ວວ່າເຂົ້າເຈົ້າເດີພີ່ນ້ອງ. ມາແລ້ວພີ່ນ້ອງ ແລ້ວຢາກໃຫ້ເບິ່ງເດີ. ໂອ້ ໃຫ້ເບິ່ງຫຍັງ? ນີ້ນະ ນີ້ນະ ນີ້ນະ. ສາວຕ້ອຍກຳລັງຫາຫຍັງ? ກະດູກຂ້າງ ເອົາອອກໄວ້ເນາະ ເພື່ອບໍ່ໃຫ້ຫຍັງ? ຮະ? ເພື່ອບໍ່ໃຫ້ແຊ່ແຂງບໍ່? ເພື່ອບໍ່ໃຫ້ມັນເຢັນ. ເບິ່ງຜູ້ສາວທຸກຄົນ ຜູ້ສາວໂຄດງາມເລີຍ. ນີ້ກໍຜູ້ສາວຕ້ອຍເດີ ສາວຕ້ອຍ ສາວຕິດ ສາວເນັດ. ເບິ່ງ ຢາກໃຫ້ເບິ່ງເນາະ. ຜູ້ສາວນີ້ບໍ່ຢາກຖ່າຍປານໃດເດີພີ່ນ້ອງ ເພາະວ່າໜ້າລາວມື້ນີ້. ເຮັດຫຍັງ? ເຮັດຫຍັງນີ້? ກຳລັງຊິຕຳປີ້ນນະ. ຫຍັງ? ດຽວອອກໄປ ຊິແຊ່ໄວ້ບໍ່? ແມ່ນ. ໂອ້ ຜູ້ສາວ ພໍດີມັນເລີຍ. ບ່ອນເຮັດວຽກນີ້ຜູ້ສາວຫຼາຍເດີພີ່ນ້ອງ. ບ່ອນສາຄອນເຮັດວຽກຜູ້ສາວໂຄດຫຼາຍເລີຍນີ້. ໂສດໝົດທຸກຄົນແລ້ວນີ້ເດີ. ມື້ນີ້ກໍກ້ອງເປັນໃຈເນາະ ກ້ອງຂາວເນາະ ບໍ່ແມ່ນໜ້າຂາວເດີ ກ້ອງຂາວມື້ນີ້. ໄອ້ ແມ່ນໜ້າຂາວບໍ່? ວ້າ ເນາະ ເຮັດຕິ ເຮັດຕິ ມາເຮັດຕົວໃດອີກ ມາເຮັດໃຫ້ເບິ່ງ ໃຫ້ເບິ່ງ. ນີ້ກໍຊິເປັນແບບກຽມເຄື່ອງແລ້ວເນາະ. ນີ້ເຊຟຕຳເດີພີ່ນ້ອງ ເຊຟຕຳແບບທຸກປະເພດລາວຕຳ ທີ່ວ່າສິ່ງທີ່ລາວຕຳຫັ້ນນະ. ແລ້ວກໍຊິເປັນສາວຕິດ ສາວຕິດນີ້ກໍແມ່ນ ສາວຕິດນີ້ກໍເປັນແບບຈັດຊຸດພັນປາເດີ. ນີ້ຢາກອາຍເນາະ ຖ້າເຫັນງາມແລ້ວຢາກເຂົ້າກ້ອງ ຖ້າເຫັນຂີ້ຮ້າຍແລ້ວຢາກອາຍ. ວ້າ ສາວຕິດ ນີ້ແຫຼະເນາະ ທີ່ວ່າບ່ອນເຮັດວຽກ. ນີ້ເຂົາເຈົ້າກຳລັງກຽມເຄື່ອງກຽມຂອງເນາະພີ່ນ້ອງ ກໍບໍ່ຢາກຖ່າຍປານໃດ. ຖ່າຍສາວຕິດເທົ່າໃດແລ້ວ ມີແຕ່ຢາກຍໍສອງນິ້ວຂຶ້ນເນາະ. ສອງນິ້ວ ແຕ່ບໍ່ສອງໃຈເນາະແມ່. ແມ່ນນັ້ນບໍ່? ວ່າຄຳຄົມສາວຕິດເນາະ. ກຽມຫຍັງ? ຈະປູກໄດ້ເນາະ. ຄລິບນີ້ກໍຊິຈົບສ່ຳນີ້ເດີພີ່ນ້ອງ ເພາະວ່າສາຄອນຊິໄປຂົ້ວປາ ຊິໄປຂົ້ວປາໜຶ້ງປາທອດເນາະ ຂົ້ວໄວ້ເນາະ ເວລາຈັກໜ່ອຍແຂກສັ່ງນະ ມັນຊິບໍ່ທັນ ຕ້ອງຂົ້ວໄວ້. ຈະກຽມເຄື່ອງແລ້ວລະບໍ່ ສາວຕິດ? ແລ້ວລະ ແລ້ວລະ. ນີ້ສາວແນັດຊິຈົດລາຍງານເນາະ ລາຍງານທີ່ວ່າອາຫານທີ່ແບບຫາກໍອອກເນາະ. ນີ້ລາຍງານ ເບີກເຄື່ອງ ເບີກເຄື່ອງ ຈະບອກນີ້ວ່າຕົວເອງເບີກ ເບີກ ອ້າວ ເບີກຫຍັງນີ້? ເບີກນ້ຳຕານ ຮະ? ແປ້ງນົວ ເຂົ້າໜຽວ ແປ້ງນົວ. ເສົ້ານະ ເບິ່ງມາ ຍ່າງເບີກກໍແມ່ນລາວຊິເອົາເຈ້ຍນີ້ໄປໃຫ້ ຮະ? ຢາກໄດ້ຄລິບ ບໍ່ໄດ້ເນາະ ເພາະວ່າໂຕນີ້ເປັນສ່ວນບຸກຄົນເດີພີ່ນ້ອງ. ລາວວ່າສາວຕິດລາວຢາກໄດ້ຄລິບນະພີ່ນ້ອງ ມີແຕ່ວ່າໄປກົດຕິດຕາມຢູທູບ ເຂົາຈຶ່ງຊິໃຫ້ຄລິບ. ຄລິບນີ້ກໍຊິຈົບສ່ຳນີ້ເດີ ຜູ້ໃດເບິ່ງກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພາະວ່າສາຄອນກໍຊິໄປຂົ້ວປາເນາະພີ່ນ້ອງ ຂົ້ວປາໜຶ້ງປາທອດ. ບາຍບາຍ.